ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມື້ນີ້ບ່າວພູນອນກະຊິຂຶ້ນໄປເບິ່ງໝາກມ່ວງນ້ອຍພີ່ນ້ອງເນາະ, ແຕ່ວ່າໝາກມ່ວງກະເລີ່ມຈໍແລ້ວເນາະ. ໄປເບິ່ງ ເພາະມື້ກ່ອນກະເບິ່ງເປັນໂພດຫຼາຍເຕີບພີ່ນ້ອງເນາະ. ມັນກະຊິຂຶ້ນຈອບເບິ່ງເນາະ ມັນເປັນໝາກ ຊິຕິດສ່ຳໃດເນາະ ໝາກເນາະ. ເພາະວ່າຝົນກໍບໍ່ຕົກພີ່ນ້ອງ ກໍຕ້ອງໄດ້ຫົດແຕ່ນ້ຳເນາະ. ໃຫ້ພີ່ນ້ອງໄປເບິ່ງໝາກມ່ວງເນາະພີ່ນ້ອງເນາະ. ຂຶ້ນກົກໝາກສີດາພີ່ນ້ອງ ຂຶ້ນທາງລັດເນາະ. ຂຶ້ນທາງລັດມາ ຂຶ້ນໃສ່ຫຼັງຄາພີ່ນ້ອງເອີຍ ຂຶ້ນໃສ່ຫຼັງຄາເຮືອນ ຂຶ້ນໃສ່ຫຼັງຄາເຮືອນນີ້ພີ່ນ້ອງເດ້. ບ່າວພູນອນຊິໄປນີ້ພີ່ນ້ອງ ນີ້ເນາະ. ໄປພີ່ນ້ອງ ໄປ ໄປເບິ່ງໝາກມ່ວງນ້ອຍນຳບ່າວພູນອນໄປ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ເຫັນແຕ່ໜ້າແຜ່ແວະ. ໂອ້ ຊົງຊິຫຼົ່ນພີ່ນ້ອງ ຊົງຊິບໍ່ຍັງນະ. ໂອ້ ຊົງຊິບໍ່ຍັງພີ່ນ້ອງເອີຍ ເດ້. ໂອ້ ຫຼັງຄາເດີ ຊິເບິ່ງ ອ້ອມແອ້ມເດ້ ເປັນຕາເມີນພີ່ນ້ອງ. ຂຶ້ນເທິງຫຼັງຄາເດ້ພີ່ນ້ອງນະ ແດດສ່ອງແລ້ວເຫຼືອມຕາເນາະ. ນີ້ ຢູ່ຫຼັງຄາເຮືອນເດີ ເດີ ນີ້ພີ່ນ້ອງເນາະ. ນີ້ກໍແມ່ນ ເດ້ ນີ້ກໍຕົ້ນໝາກມີ້ພີ່ນ້ອງເນາະ. ນີ້ ແລ້ວກໍນອນໄປນີ້ພີ່ນ້ອງເອີຍ. ໄປຢ້ານມື. ໂອ້ ພີ່ນ້ອງເນາະ ຮອດກົກໝາກມ່ວງແລ້ວພີ່ນ້ອງເອີຍ. ນີ້ ໝາກກະເລີ່ມໃຫຍ່ແລ້ວ. ໂອ້ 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 ໄປແຮງບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ ວ້າຍ ເອີຍ ນະ ນີ້ ເລີ່ມໃຫຍ່ແລ້ວເດີພີ່ນ້ອງເດີ ໝາກມ່ວງ ມ່ວງບ່າວພູນອນນີ້ເລີ່ມໃຫຍ່ແລ້ວ. ນີ້ ມື້ກ່ອນນະ ມື້ກ່ອນຫັ້ນຍັງເປັນໂພດຢູ່ພີ່ນ້ອງເອີຍ ມານີ້ໃຫຍ່ແລ້ວເນາະ ເປັນແຕ່ກາງກະຈໍ. ນີ້ ດຽວບ່າວພູນອນຊິໃຫ້ເບິ່ງເບື້ອງປາຍມັນເດີພີ່ນ້ອງເດີ ທາງປາຍມັນ. ເດ້ ນີ້ໝາກມັນພີ່ນ້ອງ ເລີ່ມໃຫຍ່ເລີ່ມຈໍແລ້ວພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ໝໍຊິໄດ້ກິນສົ້ມແລ້ວພີ່ນ້ອງເນາະ. ນີ້ ເລີ່ມໃຫຍ່ແລ້ວພີ່ນ້ອງ ຊິກິນສົ້ມເດີບາດນີ້ເດີ. ໂອ້ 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 ນີ້ທາງນີ້ກໍເລີ່ມເປັນເນາະ ເປັນໝາກແລ້ວ ໃຫຍ່ເລີຍເດ້ເນາະ. ເລີ່ມໃຫຍ່ ເລີ່ມໃຫຍ່ ປູ ທາງນັ້ນແຮງ ໝາກໃຫຍ່ພີ່ນ້ອງ ນີ້ ໝາກໃຫຍ່ ນີ້ພີ່ນ້ອງເອີຍ. ທາງນີ້ກໍເລີ່ມໃຫຍ່ແລ້ວ ໃຫຍ່ແລ້ວ. ນ້ອງກິນສົ້ມມ່ວງເນາະ. ຂ້າງເຮືອນເດ້ນີ້ພີ່ນ້ອງເອີຍ ນີ້ເດ້ ເລີ່ມໃຫຍ່ແລ້ວພີ່ນ້ອງ ຕົ້ນຂ້າງເຮືອນເດີ. ມື້ກ່ອນບ່າວພູນອນເອົາໃຫ້ເບິ່ງນີ້ມີແຕ່ພົດພີ່ນ້ອງເອີຍ ຫາກະຈໍເນາະ. ວັນນີ້ພົດນີ້ກະເລີ່ມດຳແລ້ວເນາະ ເປັນໝາກອອກມາແລ້ວເນາະ. ກະຊິດົກຫຼາຍເຕີບເດ້ພີ່ນ້ອງເນາະ ກະຊິບໍ່ເປັນປານນີ້ເດ້ນີ້ເນາະ. ນີ້ທາງ ເບິ່ງຕົ້ນຂ້າງໆກັນພີ່ນ້ອງ ຕົ້ນຂ້າງໆເບື້ອງນະ ຕົ້ນຂ້າງເບື້ອງນັ້ນມີພີ່ນ້ອງ ຕົ້ນຂ້າງໆກັນ ຕົ້ນຂ້າງໆກັນ ສຽວຂາເນາະ ສຽວຂາ ສຽວຂາເດ້ ເປັນໝາກອ້ວນໂຕນຢູ່ພີ່ນ້ອງເອີຍ. ເອີ ຕົ້ນທາງຂ້າງ ຕົ້ນທາງຂ້າງນີ້ກະຫາກະຈໍ ນີ້ພີ່ນ້ອງ. ທາງຂ້າງນີ້ກະເລີ່ມຈໍກະມີເນາະ ໄປໄກຫຼາຍບໍ່ໄດ້ພີ່ນ້ອງ ມັນຊິໂຍດ. ຈັກໜ້ອຍຫຼັງຄາຫຶ້ມລົງ ນີ້ ຫາກະຈໍກະມີ ແລ້ວກະເປັນໝາກແລ້ວກະມີພີ່ນ້ອງ. ເດ້ ເລີ່ມຈໍ ເລີ່ມຈໍດອກເດ້ ເລີ່ມຈໍດອກ ເລີ່ມຈໍໝາກເດ້ ນີ້ເລີ່ມເປັນໝາກພີ່ນ້ອງ ເລີ່ມເປັນໝາກເດີ. ນີ້ຕົ້ນນີ້ກະມີພີ່ນ້ອງເອີຍ ນີ້ເນາະ ເປັນໝາກເປັນ ເນາະ ໄດ້ກິນພີ່ນ້ອງເອີຍເນາະ ໄດ້ກິນ. ເປັນຫຼາຍເດ້ພີ່ນ້ອງ ປີນີ້ເນາະ ເລີ່ມເປັນແລ້ວພີ່ນ້ອງ ຫຼາຍ. ອ້າຍ ມື້ກ່ອນກະມາ ກະຖ່າຍຄລິບໃຫ້ພີ່ນ້ອງເບິ່ງແລ້ວເນາະ ກຳລັງເປັນພົດພີ່ນ້ອງເນາະ ແຕ່ວ່າບັດນີ້ເປັນໝາກແລ້ວເນາະ. ນີ້ ຊິໄດ້ກິນຫຼາຍເຕີບພີ່ນ້ອງ ປີນີ້ເນາະ. ອັນນີ້ເປັນໝາກມ່ວງອັນນັ້ນເດີພີ່ນ້ອງເດີ ຄັນທາງອັນນີ້ເຮົາເອີ້ນມ່ວງນັງເນາະ ໝາກມ່ວງນັງເດີ ມ່ວງນັງບໍ່ ມ່ວງຕອກ ມ່ວງນັງພີ່ນ້ອງເນາະ. ເວລາມັນສຸກແລ້ວເຮົາກະລອກໜັງມັນອອກເນາະ ຫວານພີ່ນ້ອງ ກິນກັບເຂົ້າແຊບໂຕນີ້ເນາະ. ເນື້ອຫຼາຍເນາະ ແກ່ນນີ້ກະມີຢູ່ກະບໍ່ໃຫຍ່ພີ່ນ້ອງເນາະ. ອັນນີ້ເປັນໝາກມ່ວງພື້ນບ້ານເຮົາເດີພີ່ນ້ອງເນາະ ເປັນໝາກມ່ວງພື້ນບ້ານເຮົາ ບໍ່ແມ່ນວ່າຊິເປັນໝາກມ່ວງພັນຕົກແຕ່ງ ບໍ່ແມ່ນເດີພີ່ນ້ອງເດີ. ໂຕນີ້ເປັນໝາກມ່ວງພື້ນບ້ານ ໝາກມ່ວງນັງເນາະ. ນີ້ພີ່ນ້ອງເອີຍ ໝາກກຳລັງພໍດີຊັ້ນເນາະ. ອີກປະມານເດືອນທີ 2 ທີ 3 ພີ່ນ້ອງ ປະມານເດືອນທີ 3 ເນາະ ປະມານເດືອນທີ 3 ນີ້ກັນຄືຊິໄດ້ກິນສຸກພີ່ນ້ອງເອີຍເນາະ. ນີ້ກະເປັນໝາກມ່ວງຂ້າງເຮືອນບ່າວພູນອນເດີພີ່ນ້ອງເດີ ປູກຫຼາຍປີແລ້ວແຫຼະພີ່ນ້ອງ ຕັ້ງແຕ່ອອກມາຢູ່ ອຸ້ຍ ຍ່າງແຮງບໍ່ໄດ້ພີ່ນ້ອງ ວ່າຫຼັງຄາມັນເປັນອັນນັ້ນ ສັງກະສີ ບໍ່ແມ່ນກະເບື້ອງເນາະ. ລະວັງຢ່າມັນຫຼຸເລີຍ ຍ່າງແຮງຫຼຸບົວລົງນີ້ຕົກເລີຍ. ນັ້ນໆໆ ເຫັນບໍ່ ດັນໂກເກບ ໂກເກບ ໂກເກບເດ້. ນີ້ ໃຫ້ເບິ່ງນີ້ ນີ້ ນີ້ພີ່ນ້ອງ ນີ້ ນີ້ເນາະ. ນີ້ກະຫາກະໃຫຍ່ໜ້ອຍໜຶ່ງພີ່ນ້ອງເນາະ ກຳລັງໃຫຍ່. ປະມານເດືອນປາຍພີ່ນ້ອງ ເດືອນປາຍ ເດືອນປາຍເກືອບ 2 ເດືອນເນາະ ກະຄືຊິໄດ້ກິນສົ້ມ ກິນກະຊິບໍ່ປານໃດແຫຼະພີ່ນ້ອງ ເພາະວ່າຊິແພງໄວ້ກິນສຸກ ແພງໄວ້ກິນ ສຸກແພງໄວ້ເຮັດອັນນັ້ນ ກວນພີ່ນ້ອງ ເຮັດກວນໝາກມ່ວງ ເຮັດໝາກມ່ວງແຜ່ນເນາະ ພໍໄດ້ກິນ. ຫຼາຍພີ່ນ້ອງເອີຍ ເດ້ເນາະ ແຕ່ກະແສງຕາເວັນກະຊິອັນນັ້ນແດ່ເດີພີ່ນ້ອງເດີ ຊິເຫັນບໍ່ຢາກແຈ້ງປານໃດ ເພາະວ່າແສງຕາເວັນມັນຂຶ້ນມາແລ້ວມັນສ່ອງພີ່ນ້ອງ ມັນສ່ອງເນາະ ນີ້ມັນສ່ອງ ມັນຊິໃຫ້ເຫຼື້ອມຕາ ແລ້ວກະມັນຈະເຮັດໃຫ້ພາບເຮົາບໍ່ຢາກແຈ້ງເນາະພີ່ນ້ອງເນາະ. ນີ້ພີ່ນ້ອງ ຊິໃຫ້ເບິ່ງນີ້ ໄປພີ່ນ້ອງ ລົງ ລົງ ລົງມາລຸ່ມພີ່ນ້ອງ ຂຶ້ນມາເຖິງເຕີບກະລົງເລີຍພີ່ນ້ອງເດ້ ເດ້ ເນາະ ຖ່າຍຮູບກັບຕົ້ນມ່ວງພີ່ນ້ອງ ໄດ້ເບິ່ງພີ່ນ້ອງ ວິວເນາະ ວິວອ້ອມເຮືອນພີ່ນ້ອງ ກະອາໄສຕົ້ນໄມ້ນີ້ແຫຼະພີ່ນ້ອງເອີຍ ພໍໄດ້ເປັນຮົ່ມເນາະ ເທິງເປັນຮົ່ມ ເທິງເປັນໂຕສ້າງອອກຊີເຈນເນາະ ເຮົາສ້າງອອກຊີເຈນໃຫ້ແກ່ມັນ ແກ່ຄົນເຮົາເນາະ. ຖ້າບໍ່ມີຕົ້ນໄມ້ຢູ່ໃກ້ເຮືອນນີ້ກະຮ້ອນເດ້ພີ່ນ້ອງເອີຍເນາະ ຮ້ອນ ບໍ່ມີໂຕຜະລິດອອກຊີເຈນມາ ກະເຮັດໃຫ້ການຫາຍໃຈບໍ່ສະດວກເດ້ພີ່ນ້ອງ. ຕົ້ນໄມ້ນີ້ກະເປັນຕົ້ນ ມັນກະມີປະໂຫຍດເນາະ ສ້າງອອກຊີເຈນໃຫ້ເຮົາ ແລ້ວກະເຮັດໃຫ້ຄອບຄົວເຮົາຮົ່ມເນາະ ບໍ່ຖືກແສງແດດຫຼາຍເກີນໄປພີ່ນ້ອງ ແລ້ວກະຂີ້ຝຸ່ນຈັ່ງຊີ້ເນາະ ຂີ້ຝຸ່ນບາງສ່ວນທີ່ມັນປິວມັນພັດມາເນາະ ມັນກະຖືກຕົ້ນໄມ້ນີ້ເປັນໂຕເກັບກັກເນາະ ຫຼືວ່າກະເຮັດໃຫ້ຂີ້ຝຸ່ນຕົກໄປຫາເຮົາບໍ່ໄດ້ຫຼາຍເນາະ ການສູດດົມ ການຫາຍໃຈເຂົ້າເນາະ ເຮົາກະຊິບໍ່ໄດ້ຫາຍໃຈເອົາຂີ້ຝຸ່ນຫຼາຍພໍປານໃດເນາະພີ່ນ້ອງເນາະ ເພາະວ່າເຮົາມີຕົ້ນໄມ້ເປັນໂຕເກັບກັກເນາະ ພວກບັນດາຂີ້ຝຸ່ນ ພວກຕະກອນເນາະ ທີ່ປິວມານຳອາກາດຈັ່ງຊີ້ນະ. ຜົນດີຂອງການມີຕົ້ນໄມ້ພີ່ນ້ອງເອີຍ ຕົ້ນໄມ້ຂ້າງເຮືອນກະຈັ່ງຊີ້ເນາະ ມີຕົ້ນໄມ້ຂ້າງເຮືອນກະເຮັດໃຫ້ອາກາດເຢັນສົດຊື່ນ ເວລາເຮົາພັກຜ່ອນເນາະ ກະເປັນການຜ່ອນຄາຍເດ້ພີ່ນ້ອງ. ບໍ່ມີຕົ້ນໄມ້ຢູ່ເຮືອນນີ້ກະ ການພັກຜ່ອນກະຢາກອົບເອົ້າພີ່ນ້ອງເອີຍ ອາກາດຮ້ອນເນາະ. ໄປພີ່ນ້ອງເຮົາ ລົງ ລົງ ນອນລະກະຊິ ບາ ເລາະສາຍໄຟຄັກແນ່ເດ້ ໃຄແຕ່ວ່າເປັນສາຍໂອບ ບໍ່ແມ່ນສາຍເປືອຍ. ມັນເປັນສາຍເປືອຍນີ້ລຽບຮ້ອຍພີ່ນ້ອງນະ. ພີ່ນ້ອງເນາະ ເທິງຫຼັງຄາໄດ້ນີ້ເດ້ ຂຶ້ນມາເທິງຫຼັງຄາເຮືອນ. ໂທ້ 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 ຄືຊິມື່ນ ຄືຊິມື່ນແທ້ພີ່ນ້ອງ ພີ່ນ້ອງຂ້ອຍຄືຊິມື່ນແທ້ໆ ພີ່ນ້ອງ. ໂອ້ ຮົ່ມຄັກແນ່ພີ່ນ້ອງເອີຍເນາະ ໄດ້ຮົ່ມຄັກ ເສຍແຕ່ແສງແດດນີ້ແຫຼະພີ່ນ້ອງ ເສຍແຕ່ແສງແດດມັນເຮັດໃຫ້ພາບເຮົາບໍ່ຢາກແຈ້ງພີ່ນ້ອງເນາະ. ແລະ ເຮົາກໍນອນຊິກັບກ້ອງຫຼັງເດີພີ່ນ້ອງເດີ ໃຫ້ພີ່ນ້ອງເບິ່ງ ນີ້ກໍເປັນຕົ້ນອັນນັ້ນ ນີ້ພີ່ນ້ອງ ບໍລິເວນອ້ອມແອ້ມຂ້າງ ງເຮືອນເດີພີ່ນ້ອງເດີ. ນີ້ ອ້ອມແອ້ມຂ້າງເຮືອນບ່າວພູນອນເນາະ. ຕົ້ນມ່ວງ ຕົ້ນມ່ວງເດ້. ຕົວນີ້ກໍເປັນຕົ້ນໝາກມີ້ພີ່ນ້ອງເນາະ. ຕົ້ນໝາກມີ້ເດ້ ຈໍໄດ້ພີ່ນ້ອງເອີຍ. ໂຕໃຫຍ່ກໍໃຫຍ່ນຳແຫຼະ. ເດ້ ຕົ້ນໝາກມີ້ ອັນນີ້ກໍປະມານເດືອນ 3 ຄືກັນພີ່ນ້ອງ ເດືອນ 3 ເດືອນ 4 ເນາະ ເດືອນ 3 ເດືອນ 4 ໝາກມີ້ນີ້ຄືຊິໄດ້ກິນສຸກ. ໂອ້ ເດີພີ່ນ້ອງ ມີໝາກໃຫຍ່ເດ້ໃດ໋. ດຽວຊິໃຫ້ພີ່ນ້ອງເຮົາເບິ່ງ ດຽວຊິໃຫ້ພີ່ນ້ອງເບິ່ງນຳ. ນີ້ພີ່ນ້ອງ ເລີ່ມໃຫຍ່ແລ້ວເດີເນາະ. ເລີ່ມໃຫຍ່ແລ້ວເດີພີ່ນ້ອງເອີຍ. ນີ້ເຫັນບໍ່ ເຮັດໂອນໂຕນຢູ່ນີ້ພີ່ນ້ອງ ໝາກເຮັດໂອນໂຕນຢູ່ນີ້ ບໍ່ ໃຫຍ່ແລ້ວ. ໂຕ ສ່ຳນີ້ກ່ອນພີ່ນ້ອງ ມີຄົນມາຫາເນາະ ລົງໄປຫາເພິ່ນກ່ອນພີ່ນ້ອງເອີຍ. ຄົນມາຫາເພິ່ນມີວຽກກັບບ່າວພູນອນນີ້ແຫຼະເນາະ. ຂອບໃຈພີ່ນ້ອງ ຝາກຄືເກົ່າເດີພີ່ນ້ອງ ມັກກະໄລ ຄືກະແຊເດີ ຝາກຕິດຕາມບ່າວພູນອນນີ້ເດີພີ່ນ້ອງເດີເນາະ. ຊ່ອງນ້ອຍໆຂອງບ່າວພູນອນກໍຊິໄດ້ມີຜູ້ເບິ່ງເນາະພີ່ນ້ອງເນາະ. ແລ້ວກໍຝາກພີ່ຝາກນ້ອງເນາະ ສະໜັບສະໜູນເດີພີ່ນ້ອງເດີ ຮັກແພງຄືເກົ່າເນາະ. ທັງຜູ້ຢູ່ໃນປະເທດ ແລ້ວກໍຢູ່ນອກປະເທດເນາະ ຝາກຄວາມຄິດເຖິງພີ່ນ້ອງໄປເບິດສູ່ຜູ້ສູ່ຄົນເນາະ. ເຈີກັນເນາະ.